ຄລິບນີ້ຈະສອນວິທີການແກ້ສົມຜົນ, ເຊິ່ງຄຳຖາມນີ້ເປັນຄຳຖາມໜຶ່ງທີ່ນ້ອງນັກຮຽນຖາມກັນເຂົ້າມາວ່າ ເລກໃນຂໍ້ນີ້ເຮົາຈະແກ້ແນວໃດ? x ບວກ 3 ສ່ວນ x ເທົ່າກັບ 4 ອັນນີ້ເຮົາເອີ້ນວ່າເປັນສົມຜົນທີ່ມີໜຶ່ງຕົວລັບ. x ນີ້ຈະມີຄ່າເທົ່າກັບເທົ່າໃດ? ເວລາເຮົາມາແທນແລ້ວຄຳນວນອອກມາໃຫ້ມັນອອກເທົ່າກັບ 4 ນັ້ນຄືສິ່ງທີ່ເຮົາຕ້ອງການ. ເອົາ ຊັ້ນໄປເບິ່ງນຳກັນເລີຍ ວິທີການແກ້ເຮົາຈະເຮັດແນວໃດ. ກ່ອນອື່ນເລີຍໃຫ້ນ້ອງນັກຮຽນນັ້ນສັງເກດທີ່ພູດຂອງມັນ ກໍຄື x ຕົວນີ້. ສະນັ້ນ ໃນເມື່ອເປັນແບບນີ້ ໝາຍຄວາມມີຕົວລັບຢູ່ພູດ. ທຸກຄັ້ງເຮົາຈະຕ້ອງໃຫ້ພູດນີ້ຕ່າງສູນ, ໝາຍຄວາມວ່າເງື່ອນໄຂກໍຄືວ່າໃຫ້ x ນີ້ຕ່າງສູນ ຫຼືວ່າບໍ່ເທົ່າສູນ, x ນີ້ບໍ່ເທົ່າສູນ. ໃນເມື່ອເຮົາໃຫ້ຕ່າງມາແບບນີ້ແລ້ວ ເຮົາສາມາດຄຳນວນ ໝາຍຄວາມວ່າຂຶ້ນພູດຮ່ວມໄດ້ເລີຍໃນເວລານີ້. ພູດຮ່ວມເວລານີ້ກໍຄື x ຂອງເຮົາຕົວນີ້, ສະນັ້ນເຮົາກໍຄູນຂຶ້ນໄປນີ້ເລີຍ. x ຄູນ x ຈະກາຍເປັນ x ກຳລັງ 2 ບວກໃຫ້ 3 ບວກໃຫ້ 3. ເວລານີ້ໝາຍຄວາມວ່າພູດ x ນີ້ເຮົາປະເລີຍ ເພາະວ່າເຮົາຈະໄດ້ຄຳນວນຂ້າມຟາກໝາຍເທົ່າ ແລ້ວກໍ x ນີ້ຄູນຂຶ້ນມາຟາກນີ້ເລີຍ. x ຄູນ 4 ກໍຈະເທົ່າກັບ 4x. ສ່ວນວ່າພູດຂອງມັນ x ນີ້ເຮົາປະຖິ້ມເລີຍ ເພາະວ່າເງື່ອນໄຂກໍຄືວ່າ x ເຮົາຕ່າງສູນ. ຫຼັງຈາກນີ້ເຮົາກໍຍ້າຍ 4x ນີ້ມາຟາກຊ້າຍມື ເຮົາກໍຈະໄດ້ເປັນ x ກຳລັງ 2 ລົບ 4x ບວກ 3 ເທົ່າກັບ 0. ເວລານີ້ຈະກາຍເປັນສົມຜົນຂັ້ນສອງ. ໃນການແກ້ສົມຜົນຂັ້ນສອງນີ້ ມັນກໍຈະມີຫຼາຍວິທີ, ຈາກຈຸດນີ້ໄປຈະມີຫຼາຍວິທີແກ້, ແຕ່ໃນນີ້ອາຈານຈະພາແກ້ໂດຍແຍກເປັນສ່ວນຄູນ. ເຮົາເຮັດແນວໃດ? x ກຳລັງ 2 ນີ້ຂຽນເອົາໄວ້ຄືເກົ່າ, ລົບ 4x ຕົວນີ້ຈະແຕກອອກມາເປັນລົບ x ແລ້ວກໍລົບ 3x. ເປັນຫຍັງຈຶ່ງຂຽນແບບນີ້? ຍ້ອນວ່າສັງເກດວ່າເຫັນເລກ 3 ຕົວນີ້ຢູ່ນີ້ແລ້ວ, ສະນັ້ນເຮົາແຕກອອກມາໃຫ້ມີຕົວທີ່ຄືກັບເລກ 3 ຕົວນີ້, ສະນັ້ນຈຶ່ງໄດ້ເປັນລົບ 1x ລົບ 3x ເພາະວ່າສອງຕົວນີ້ຮວມກັນຈະເປັນຕົວເທິງນີ້ຄືເກົ່າ, ກໍຄືເທົ່າກັບລົບ 4x ແລະ ເວລານີ້ກໍບວກໃຫ້ 3 ຄືເກົ່າ ເທົ່າກັບ 0. ບັດນີ້ເຮົາສັງເກດສະເພາະຕົວນີ້ນີ້ ເຮົາເປັນ ອ ເຍາະ ໜຶ່ງ ໝາຍຄວາມວ່າເອົາ x ອອກເປັນສ່ວນຄູນ, x ກຳລັງ 2 ເອົາ x ກຳລັງ 1 ອອກເປັນສ່ວນຄູນ, ສະນັ້ນນີ້ກໍຈະເຫຼືອເປັນ x ເວລາຄູນເຂົ້າໄປໃນເປັນອັນນີ້ຄືເກົ່າ, ເພາະວ່າ x ຄູນ x ເປັນ x ກຳລັງ 2. ສ່ວນຕົວນີ້ທາງໜ້ານີ້ບໍ່ມີຫຍັງ ໝາຍເຖິງວ່າເປັນເລກ 1 ແຕ່ເພິ່ນບໍ່ຂຽນ, ຂຽນກໍໄດ້ ບໍ່ເປັນຫຍັງ. x ເອົາອອກມາທາງໜ້າແລ້ວຈະເຫຼືອເປັນແຕ່ເລກ 1 ເດ້, ສະນັ້ນນີ້ຈະກາຍເປັນລົບ 1. ສ່ວນຕົວນີ້ ອັນນີ້ກໍເລກ 3 ອັນນີ້ກໍເລກ 3 ເອົາລົບ 3 ອອກມາເປັນສ່ວນຄູນ, ລົບ 3 ເອົາເປັນສ່ວນຄູນ ດ້ານໃນນີ້ກໍຈະເຫຼືອເປັນເຫຼືອ x. ບັດນີ້ບວກ ໃນເມື່ອເອົາລົບອອກເປັນສ່ວນຄູນ ສະນັ້ນໃນນີ້ກໍຈະກາຍເປັນລົບ ເພາະວ່າເວລາຄູນເຂົ້າໄປ ລົບຄູນລົບຈຶ່ງເປັນບວກ. ອັນນີ້ກໍເຊັ່ນກັນ ເລກ 3 ຕົວນີ້ໝາຍຄວາມວ່າແມ່ນ 1 ຄູນ 3 ຫຼືວ່າ 3 ຄູນ 1 ຂຽນແນວໃດກໍໄດ້, ຂຽນກໍໄດ້ ບໍ່ຂຽນກໍໄດ້ ເລກ 1 ຕົວນີ້. ສະນັ້ນເຮົາເອົາ 3 ອອກມາແລ້ວ ຈະເຫຼືອເປັນເລກ 1 ມັນກໍຈະເປັນລົບໃຫ້ 1 ແລະກໍເທົ່າກັບ 0. ຈາກນີ້ນ້ອງນັກຮຽນເຮົາສັງເກດວ່າ ຕົວວົງເລັບນີ້ມັນຄືກັນ, ເຮົາເອີ້ນວ່າສ່ວນຄູນທີ່ຄືກັນ, ເຮົາເອົາໄປສ່ວນຄູນອີກຄັ້ງໜຶ່ງ. ສະນັ້ນອາຈານເອົາ x ລົບ 1 ນີ້ອອກມາເປັນສ່ວນຄູນ, ເອົາອອກມາແລ້ວ ຕົວນີ້ເຮົາເຫັນວ່າຈະເຫຼືອເປັນ x ຂຽນໃສ່ໂລດ. ບັດນີ້ຕົວນີ້ເອົາອອກມາແລ້ວຈະເຫຼືອເປັນຫຍັງ? ລົບ 3 ໃນນີ້ກໍຈະເປັນລົບ 3 ເທົ່າກັບ 0. ຈາກນີ້ເຮົາແຍກສ່ວນຄູນຮຽບຮ້ອຍແລ້ວ ຈະມີຢູ່ສອງສ່ວນຄູນ. ຂັ້ນຕອນຕໍ່ໄປແມ່ນໃຫ້ເອົາແຕ່ລະສ່ວນຄູນໄປເທົ່າ 0 ຈະເປັນ x ລົບ 1 ເທົ່າກັບ 0 ແລ້ວກໍ x ລົບ 3 ນີ້ເທົ່າກັບ 0. ຈາກນີ້ເຮົາກໍຖອນເອົາ x ໄດ້ເລີຍ, ຍ້າຍໄປຟາກຂວາມື, ອັນນີ້ກໍຍ້າຍຟາກຂວາມື ຈາກລົບກາຍເປັນບວກ, ເຊິ່ງກໍຈະໄດ້ເປັນ x ເທົ່າກັບ 1 ອັນນີ້ກໍຈະກາຍເປັນ x ເທົ່າກັບ 3 ໝາຍຄວາມວ່າມີຢູ່ສອງໃຈຜົນ ກໍຄື x ເທົ່າ 1 ແລະກໍ x ເທົ່າ 3 ເປັນໃຈຜົນໃນເລກຂໍ້ນີ້. ແລະ ອັນນີ້ທຸກຄັ້ງທີ່ເຮົາແກ້ອອກມາ ຢ່າລືມສັງເກດທີ່ຄ່າຕ້ອງຫ້າມ ກໍຄືຄ່າໜຶ່ງເວັ້ນ x ຕ່າງສູນ ໝາຍຄວາມວ່າຖ້າເຮົາແກ້ອອກມາແລ້ວ ຖ້າມີໃຈຜົນໃດໃຈຜົນໜຶ່ງອອກມາເປັນຄ່າຕ້ອງຫ້າມ ຫຼືອອກເປັນສູນ ໃຈຜົນນັ້ນແມ່ນເຮົາຈະບໍ່ເອົາ. ແຕ່ວ່າໃນຂໍ້ນີ້ ໝາຍຄວາມວ່າອອກມາແລ້ວມັນຈະບໍ່ຖືກກັບຄ່າຕ້ອງຫ້າມ, ສະນັ້ນສອງຄ່ານີ້ເປັນໃຈຜົນຂອງສົມຜົນທີ່ໃຫ້ມາ.